ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ມື້ນີ້ຖ່າຍບັນຍາກາດຍາມແລງພີ່ນ້ອງ ບ່ອນສະຖານທີ່ທີ່ຢູ່ນະພີ່ນ້ອງເນາະ. ຝາກແດ່ເດີພີ່ນ້ອງ ຝາກກົດແຊກົດໄລແດ່ເດີ FC ເບິດທຸກໆຢູທູບເບີປະເທດລາວນະພີ່ນ້ອງ. ແກ້ມບວມພີ່ນ້ອງ ແກ້ມບວມ. ບັນຍາກາດຍາມແລງພີ່ນ້ອງ ມັນແບບແຄ່ວ່າອັນນ່າ ພັນໄຂ່ເນາະພີ່ນ້ອງ. ເປັນນ້ຳໝໍ້ຫັ້ນຫວາ? ຍາມແລງພີ່ນ້ອງ ຊິໄປຍ່າງຫຍັງ? ບໍ່ຄືກັນ ລາວກໍຊິໄປຍ່າງ ຄອກໝູຄືເກົ່າຄືເດີມພີ່ນ້ອງ. ລົດຄົນຈີນພີ່ນ້ອງ ລົດຄົນຈີນ. ໄປເບິ່ງເມຍແຊະຂີ້ໝູພີ່ນ້ອງ. ບໍ່ທັນໄດ້ອາບນ້ຳນະພີ່ນ້ອງເນາະ ບໍ່ທັນໄດ້ອາບນ້ຳພີ່ນ້ອງ. ຟັນໄຂ່ເນາະພີ່ນ້ອງ. ຢູ່ນີ້ເດີລູກຫຼ້າ ເອົານ້ອງ ເອົານ້ອງ. ແຊະຂີ້ໝູແລ້ວແຫຼະຍາຍ. ພຽງບັງນະເລີຍນ້ຳຂີ້ໝູ ວ່າຊິໄປຊ່ອຍຍາຍພີ່ນ້ອງ ຍາຍແຊະຂີ້ໝູຈົນຊິເປັນບິນ. ເອົາໃຫ້ຊິ ເອີຍ ຂີ້ໝູລູກຫຼ້າ ໄປ ໄປຊື້ຜັກ ລາວຮ້າຍບໍ່ທັນໄດ້ຖາມລາວ ລາວຮ້າຍບໍ່ທັນໄດ້ຖາມລາວ. ຊິມາຖ່າຍຄ່ຳໆ ພີ່ນ້ອງ ຢູ່ທີ່ຄອກໝູນະພີ່ນ້ອງເນາະ. ຟາມໝູຄົນຈີນພີ່ນ້ອງ. ນີ້ກໍຟາມໝູພີ່ນ້ອງ ແຕ່ຟາມແຕ່ດົນແລ້ວພີ່ນ້ອງ ເຂົາບໍ່ທັນໄດ້ແປງເນາະ. ຖ້າເຂົາແປງແລ້ວ ຖ້າຜູ້ໃດຢາກເຂົ້າມາລ້ຽງໝູນະພີ່ນ້ອງເນາະ ກໍຕິດຕໍ່ໃນຄລິບວິດີໂອນີ້ນະພີ່ນ້ອງເນາະ ຕິດຕໍ່ທາງຢູທູບຂ້ອຍ ທາງເຟສບຸກຂ້ອຍກໍໄດ້ນະພີ່ນ້ອງ. ບ່າວນ້ອຍວິໄສ ຊື່ເຟສບຸກນະພີ່ນ້ອງ. ພີ່ນ້ອງ ນີ້ກໍຄອກໝູ ແຕ່ມັນຮ້າງແລ້ວພີ່ນ້ອງ. ຄອກໝູເຂົາເອງນະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ນີ້ຍັງນ້ອຍນະພີ່ນ້ອງ 3 ເດືອນປາຍພີ່ນ້ອງ. ພຸ້ນພີ່ນ້ອງ ຈົນສຸດພຸ້ນແຫຼະພີ່ນ້ອງ. ຂ້ອຍຊິພາພີ່ນ້ອງທຸກຄົນໄປເລາະເບິ່ງນະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ເຫັນບໍ່ ມັນສ່ຳນີ້ນະພີ່ນ້ອງ. ໂຕນີ້ມັນບໍ່ທັນໄດ້ໃຫຍ່ 4 ເດືອນຂາຍພີ່ນ້ອງ 4 ເດືອນຂາຍ ຖ້າມັນຮອດ 190 ໂລພີ່ນ້ອງ ຂາຍ. ນີ້ມັນກະເລີ່ມໃຫຍ່ແລ້ວພີ່ນ້ອງເນາະ. ເລີ່ມໃຫຍ່ແລ້ວ. ຊ່ຳນີ້ກະບໍ່ເມື່ອຍປານໃດພີ່ນ້ອງ ຊ່ຳນີ້ນະ ຊ່ຳນີ້ບໍ່ເມື່ອຍປານໃດ. ຕອນຍັງນ້ອຍນັ້ນເມື່ອຍ ເມື່ອຍພີ່ນ້ອງ ເກືອຫົວອາຫານນະ. ນີ້ພີ່ນ້ອງ ມັນເລີ່ມໃຫຍ່ແລ້ວເນາະພີ່ນ້ອງເນາະ. ໄຕ້ໄຟຕາເວັນພີ່ນ້ອງ ໄຕ້ໄຟ. ບໍ່ພີ່ນ້ອງ ແບບວ່າມັນເປັນພູນະພີ່ນ້ອງ. ເຈັບຟັນແຂ້ວພີ່ນ້ອງ ແຂ້ວໄຂ່ ຍຳກະດູກມື້ຊືນນີ້ພີ່ນ້ອງ. ໝູກໍລ້ຽງຢູ່ນີ້ ຊ່ຳນີ້ນະພີ່ນ້ອງເນາະ. ກໍເລາະເມືອອີກນະພີ່ນ້ອງ. ຄວາມຝັນຂອງຂ້ອຍຢາກເປັນຢູທູບເບີນະພີ່ນ້ອງ. ເນັດໄອດອລຂອງຂ້ອຍກໍຄືເພິ່ງອາກອຍເນາະ. ເນັດໄອດອລຂອງຂ້ອຍກໍຄືເພິ່ງອາກອຍ ແລ້ວກະຄຳສີບ້ານພີນ ຄຳແສງບ້ານນາ ຄຳໄວຄົນໂກ້ພີ່ນ້ອງ. ຝາກແດ່ເດີ FC ຄຳໄວ ແລ້ວກະ FC ຄຳແສງເນາະ ແລ້ວກະ FC ຄຳສີບ້ານພີນເນາະ. ແລ້ວກະ FC ເພິ່ງອາກອຍ ແລ້ວກະ FC ສາວອາລິຕາ ສາວຜົມຍາວນະພີ່ນ້ອງ. ເອື້ອຍເພິ່ນກະ FC ເອື້ອຍເພິ່ນກະໃຫ້ຕິດຕາມແດ່ເດີ ຝາກແດ່ເດີ ຝາກເນື້ອຝາກຕົວແດ່ເດີ. ຄລິບນີ້ກະຊິຈົບແຕ່ພຽງສ່ຳນີ້ແຫຼະພີ່ນ້ອງ.